ນ້ອງກິນ ເພິ່ນເຮັດວຽກ. ຫຍັງນີ້ ໄລຟ໌ສົດບໍ່? ໂອ້ ຄັກເນາະ. ເຮລໂລ ສະບາຍດີທຸກທ່ານ ຂ້າພະເຈົ້າ ທອງໄຊ ປີສາດ ຂອງລາວເນາະ. ມື້ນີ້ຢູ່ທີ່ເຊັນທຣັນ ເຂົາໄປທ່ຽວກັນ ເຮົາກໍໄປທ່ຽວຄືກັນ ແຕ່ເຂົາທ່ຽວນ້ຳ ເຮົາທ່ຽວບ່ອນເຢັນໆ ເພາະວ່າອາກາດມື້ນີ້ຢູ່ທີ່ 40 ອົງສາເຊລຊຽສ ອະລັງການມາກເລີຍ. ແລ້ວໃຫ້ເບິ່ງບັນຍາກາດຍ້ອນຫຼັງ ກິນຊາບູ. ມື້ນີ້ແຕ່ງຕົວຮິບຮອບ. ເຂົາຫຼາຍເນາະ. ໂອ້ຍ ເຂົາຮ້ອນເນາະ. ຍັງອີກ 20 ອົງສາກໍ 60 ຊິຕົ້ມໄດ້ຕົວນີ້. ຜູ້ໃດໄປຫຼິ້ນສົງການກໍຫຼິ້ນນ້ຳຫຼາຍໆເດີ ເອົານ້ຳໃສ່ທັງປາກທັງດັງ ແບບຖອກລົງໄປ. ນ້ຳກ້ອນນ້ຳແຂງບໍ່ໄດ້ເດ້ ດຳມາກ. ດຽວຊິໄປຫາໜັງສື. ເຟສນີ້ຄືວ່າງຽບເຫງົາແທ້ ບໍ່ມີໃຜຫຼິ້ນເຟສກັນບໍ່? ເຂົາຫຼິ້ນນ້ຳກັນ. ກິນຫຍັງ? ຢາໂຍອິພຸ້ນແຫຼ້ວ. ເບື່ອ. ໂອ້ຍ ກິນຫຍັງຊັ້ນ? ກິນອາຫານເກົາຫຼີພຸ້ນລະເວີຍ. ຮ້ານໃດຄືວ່າເຕັມ? ຮ້ານໃດຄືວ່າເຕັມ? ບໍ່ເຕັມບໍ່ໄດ້ພານະວັນນີ້. ເຂົາຮ້ອນ ເຂົາປາຄົນຄືຫຼາຍແທ້. ໃຫ້ກິນຊາບູ ເຂົາກ້ອງຫຼັງຢູ່. ຮະ? ໄປບ່ອນໃດ? ຄົນຫຼາຍຂະໜາດເລີຍຢູ່ທີ່ເຊັນທຣັນ. ໂອ້ຍ ມັນຮ້ອນນະ. ຂ້ອຍກໍສັ່ງກິນແນວອື່ນ ສັ່ງກິນແບບຊາບູໄປ. ປາໂທ້ ຄົນຢູ່ຫ້າງຫຼາຍຂະໜາດ. ຊາບູຊິຄືກັນນັ້ນແຫຼະ. ເຫັນກິນຫຍັງ? ນີ້ມາກິນຊາບູນະ. ໂອ້ຍ ໄປ ໄປ ໄປ. ຊາບູກາຍມາແລ້ວ. ໄປ ໄປ ຍັງ ຍັງ. ອາກາດມັນຢູ່ຂ້າງນອກ 40 ອົງສາເລີຍ ຢູ່ຂ້າງໃນແຄ່ນີ້. ໃນວັນສົງການເຮົາມາຢູ່ໃນຫ້າງສະບາຍກວ່າ. ບາຍໂອອິຊິ ຊາບູຊິ. ຄົນໜາວມັນຮ້ອນເລີຍວ່າ. ມັນມີຕົ້ມຮ້ອນເລີຍ. ກັບກັນ. ສອງນະຄັບ. ຕອນນີ້ຢູ່ທີ່ຫ້າງເຊັນທຣັນພລາຊາ. ວັນສົງການ ຂໍໃຫ້ທຸກທ່ານຫຼິ້ນນ້ຳແບບສະບາຍເດີ ແຕ່ວ່າຢ່າຊິດຳມາເດ້. ເພາະສ່ວນມາກໄປຫຼິ້ນນ້ຳກັບ ສ່ວນມາກຈະດຳມາ. ດຽວມື້ນີ້ຈະພາເດີນຫ້າງ ອາກາດເຢັນ ໃຄກວ່າຢູ່ຂ້າງນອກຫຼາຍເລີຍທີດຽວ. ໂອເຄ ດຽວສັກຄູ່ຊິໄລຟ໌ສົດໃຫ້ເບິ່ງໃໝ່ ກິນເຂົ້າກ່ອນ.